ສະບາຍດີ. ຕອນນີ້ພວກເຮົາກໍມາຮອດຫຼັກ 120 ຈາກແວສຊິລາ ຈາກແວສຊິລາ 120 ກິໂລ 120 ໄມ ແລ້ວເຮົາກໍມີຫຼາຍໆເນາະ ພີ່ນ້ອງເຮົາມາເກັບເຫັດຢູ່ແຖວນີ້. ລະດູນີ້ເປັນລະດູເຫັດກຳລັງອອກ. ອາຈານມາສັນເຂົ້າປ່າ ກໍພ້ອມດ້ວຍອາຈານສອງອົງ ເພິ່ນມາສັນເຂົ້າປ່າພ້ອມ ເພາະວ່າອາຈານເພິ່ນກໍຢາກມາສຳຜັດກັບທຳມະຊາດ ກັບຕົວຈິງ ເພາະວ່າກໍມີລົດຫຼາຍໆຄັນ. ກໍຄືມື້ນີ້ກໍຊິມ່ວນວ່າ ເຮັດໄດ້ບໍ່ໄດ້ກໍມ່ວນເນາະມື້ນີ້ເນາະ ເປັນບັນຍາກາດ. ແຕ່ວ່າດົນໆເຮົາກໍອອກມາ. ລະດູເກັບເຫັດນີ້ແມ່ນເດືອນອັນນ່າ ຈຸລາຍນີ້ຫວາ ເດືອນຈຸລາຍຕະເນາະ ເດືອນລະດູ ອອກັສບໍ່? ຊື່ເຫັດຮ້ອງເຫັດຫຍັງ? ພາສາເຮົາວ່າເຫັດປວກກັນເນາະ ເຫັດ ຮະ? Fried chicken mushroom. Fried chicken mushroom ບໍ? ໂອ້ ເຫັດທອດຂາໄກ່ ກະບ້ານເຮົາວ່າເຫັດປວກກັນວ່າຊັ້ນເດ້. ຕອນນີ້ອາຈານເພິ່ນກຳລັງສັນເຂົ້າເພນ. ເອົາ ບາດນີ້ຫຼັງຈາກພະເພິ່ນສັນເຂົ້າໄປຮຽບຮ້ອຍແລ້ວ ກໍແມ່ນທີ່ພວກອັນນ່າ ພວກເຮົາເນາະ ບາດນີ້ເນາະ ພວກເຮົາກໍພາກັນສັນບາດນີ້ນະ. ອາຫານກໍມີແຈ່ວ ມີໝົກປາ ເຂົ້າໜຽວ ໄປໃສກໍໄດ້ເຂົ້າໜຽວ. ຫວັງວ່າມື້ນີ້ເຮົາພໍເຫັດຫຼາຍເນາະ ມື້ນີ້ເນາະ. ແມ່ນ ຈັ່ງຊີ້ກໍໄດ້ສອງສາມກໍແລ້ວ ຊຸດໃຫຍ່ແລ້ວ ແຕ່ຄົນລະແກງລະ. ວ່າມື້ ເຮົາຊິຢູ່ຈຸດນີ້ດຽວ ເຮົາຊິຢູ່ຈຸດດຽວນີ້ບໍ່? ມື້ແລງວ່າຊິໄປອີກບໍ່? ໄປເລື້ອຍໆ ຄືລົດຂາຍອົງລະມື້ນີ້. ໄປເລື້ອຍໆ ກະບໍ່ໄດ້ ເພາະສະນັ້ນ ກະບໍ່ແມ່ນແຕ່ວ່າພີ່ນ້ອງໄທ ພີ່ນ້ອງລາວ ກໍມີຄົນ ສະບາຍດີຄັບ ສະບາຍດີຄັບ. ຄົນອັນນ່າ ພີ່ນ້ອງອາເມລິກັນເນາະ ເພິ່ນເວົ້າພາສາໄທໄດ້ເກັ່ງ ຊັດດີໄດ໋ນີ້ນະ. ໄດ້ເມຍຄົນໄທແນ່ນອນ. ໄດ້ເມຍຄົນໄທ ຕ້ອງວ່າສະຫວັດດີຄັບ. My number one customer, right? Which one? That it is? That's your number one customer. ຄົນນີ້ສວຍທີ່ສຸດໃນຊອຍເນຍ ສວຍທີ່ສຸດໃນຊອຍ. ໄມ່ ທັງຊອຍມີຄົນດຽວໄງ. ຮະ? ອັນນີ້ດາວມະຫາໄລ. ອັນນີ້ສວຍທີ່ສຸດໃນຊອຍ. ອັນນັ້ນເປັນໂອເປີເຣເຕີໄງ. ຄົນໄຫນເປັນໂອເປີເຣເຕີນະ? ຄົນນີ້ ແກ້ງຄອລເຊັນເຕີຄ່ະ. ແກ້ງຄອລເຊັນເຕີໂອເປີເຣເຕີ. ໂອເປີເຣເຕີ. Nice. ໂອ້ ເຮົາດີໃຈທີ່ວ່າເຫັນພີ່ນ້ອງມາຊຸມເຂົ້າກັນຢູ່ປ່າເຫັດ. ແດດຮ້ອນແລ້ວ. ຈັ່ງໃດກໍຢ່າໄດ້ເຫັດເມືອກິນບ້ານທຸກຄົນເດີມື້ນີ້ເດີ. ຍິ້ມໜ່ອຍຫັ້ນເດ້ ຍິ້ມໃສ່ກ້ອງ. ຮູ້ຈັກກັນມາ 30 ປີແລ້ວນີ້. ບໍ່ ສະຫວັດດີເດີ. ແຕ່ງງານກັນມາ 21 ປີ. 21 ປີ. ຮູ້ຈັກກັນ 30 ປີທັງໝົດນະ. ຕັ້ງແຕ່ຂ້ອຍອາຍຸ 15. ອໍ ຫວັງວ່າຮັກກັນຕະຫຼອດໄປເດີ. ອັນນີ້ມັນເປັນເລື່ອງປົກກະຕິຂອງຄົນຢູ່ອາລາສກາ ເດືອນອອກັສ ຫຼືວ່າທ້າຍເດືອນຈຸລາຍນີ້ ເພິ່ນຊິພາກັນມາເກັບເຫັດໄປກິນ. ໄກເດີ ຈາກອັນແວສລາມາ 120 ໄມ ຄັນຈາກແອງເກຣຈມາແຮ່ງໄກກວ່ານັ້ນອີກ. ນີ້ເດີບັນຍາກາດ ຄັນເຮົາຫຼຽວກັບຂຶ້ນໄປທາງອັນນ່າ ແວສລາ ອາດຈະເປັນພູນ້ຳແຂງອີກ. ແຫບຟ້າກຳນັ້ນກະເປັນຂອບດິນທຳມະດາເດ້ ບໍ່ເຈື່ອນ. ຈາກນີ້ບ່ອນເຮົາເກັບເຫັດຢູ່ນີ້ກໍ ຖ້າວ່າຈະໄປການາດານີ້ ຂັບລົດອີກ 2 ຊົ່ວໂມງ ໄປເຖິງການາດາ ເຖິງແດນການາດາ ໃຊ້ເວລາ 2 ຊົ່ວໂມງເທົ່ານັ້ນ ເກືອບບໍ່ໄດ້ໄກ. ຕອນນີ້ກໍຕ່າງຄົນກໍຕ່າງຊອກ ຕ່າງຄົນກໍຕ່າງຊອກ. ຕອນນີ້ເພິ່ນເຫັນແລ້ວ ຕອນນີ້ນະ ເຫັນແລ້ວ ເບິ່ງດູເປັນໜ້າຕາແນວໃດ. ດອກເຫັດເປັນໜ້າຕາແນວໃດ? ມາ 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 ນີ້ ນີ້ ນີ້. ໂອ້ ນີ້ຫວາ ເປັນຊີ້ຫວາ? ໂອ້ ຫຼາຍ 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 ຫຼາຍ. ໂອ້ ເອົາ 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 ເອົາ. ໂອ້ ໂອ້ ຢູ່ນີ້ກໍມີ. ໂອ້ ບັກຫຼາຍໆ ກໍຢຽບພ້ອມບັດນີ້ນະ. ພີ່ອອກ ພີ່ອອກ ນີ້ເບິ່ງດູ. ດຽວຢຽບລູກ ດຽວຢຽບ ດຽວຢຽບ. ຂ້ອຍກໍບອກແລ້ວ. ລີບຕັດເລີຍ. ເຫັດແລ້ວ ເຫັດແລ້ວ ເຫັດແລ້ວ. ຢ່າຢຽບມັນເດີ ມັນຫຼາຍຢູ່ແຖວນີ້ນະ. ໂອ້ ເອົາ. ຢ່າດຶງ Don't move, you need the knife. Wait, wait, wait. No, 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 no. Where your knife? No. I don't have my knife. Look, we're gonna do like this. ສຸດທ້າຍເຮົາກໍເຫັນກໍຍັງຊິມີຫຼາຍໆຢູ່ ແຕ່ວ່າເຮົາຕ້ອງໄດ້ລະມັດລະວັງ ສຳລັບເຮົາກໍຢຽບ. ອ່ະ ຖ່າຍຮູບກ່ອນ ຖ່າຍຮູບກ່ອນ. ໜ້າຈະຢຽບ. ຖ່າຍແລ້ວລູກ ຖ່າຍຮູບກ່ອນ ຖ່າຍຮູບກ່ອນ ຖ່າຍໃຫ້ໜ່ອຍ ເອີ ຂໍຖ່າຍກ່ອນ ຂໍຖ່າຍກ່ອນນິດໜຶ່ງ. ໄປເລື້ອຍໆ ດຽວກໍເຈີ. ຖ່າຍວ່າ ໂອ້ຍ ຕາຍແລ້ວ. ໄປເຈີດົງມັນ. ໂອ້ຍ ເຈີແລ້ວ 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 ເຈີແລ້ວ. ອີນາງນ້ອຍກໍດີໃຈ ຂ້ອຍເຫັນຂ້ອຍຂາດແລ້ວ. ມາປ່າໃໝ່ດີ. ລີແກນ ແກະຍັງໄງເນຍ ທີນີ້ ໄຂ່ມັນຫຍຸ້ມ. ເອົາ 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 ເອົາ. ປັດມືຂ້ອຍເດີ. ຫຍຸ້ມ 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 ຫຍຸ້ມ. ພໍ່ອ່ອນ ພໍ່ອ່ອນ ຂ້ອຍເອົາ ຂ້ອຍເອົາ. ໂອ້ ດີໃຈ. ເປີດໄປທາງພຸ້ນ. ດີໃຈ ດີໃຈ. ແບບນີ້ນະ. ເອີ ລູກ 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 ລີແກນຢ່າລູກ. ຢ່າປາດມືກັນລູກ. ຢຽບຕົງນີ້ ລີແກນ ຢ່າເພິ່ງ ຢ່າເພິ່ງ. ລີແກນມັນ ໄອ້ຕອມມັນໄປ ໂອ້ ຢູ່ພຸ້ນກໍມີວ່ານັ້ນນະ. ເຮົາຢຽບໝຸ່ນໝົດແລ້ວ ບໍ່ແມ່ນບໍ່ນໍນີ້ເນາະ. ເປີດໄປ ເປີດໄປ. ໂອ້ ເຈີອີກແລ້ວ ເຈີອີກແລ້ວ ເອົາອີກແລ້ວ ຢູ່ພີ້ກໍມີນີ້ນະ. ເຈີອີກແລ້ວ ເຈີອີກແລ້ວ ເອີ. ໃຄເອົາມີດເຮົາໄປອະ? ໂຍນໂທລະສັບຕໍ່ແຈັກ. ໂອ້ ເອົາອີກແລ້ວວັນນີ້ ເຂົາຮ້ອງວ່າແຈັກພອດບໍ? ເອີ ເຂົາເອີ້ນແຈັກພອດ ແຈັກພອດ ແຈັກພອດ ແຈັກພອດ. ໂອ້ ເປັນຈັ່ງໃດເຖົ້າ? ໂອ້ ເອົາ ໂຊກດີແທ້ຫວາ. ເອົາ ໂອ້ຍ ມາຄາວດຽວຊິເຕັມກະຕ່າເລີຍຕົວະຊິນີ້. ມັນໄດ້ແຈັກພອດ ມັນຊິເປັນແນວນີ້. ໂອ້ ນີ້ຮ້ອງວ່າແຈັກພອດບໍ? ຄັນໄດ້ເຫັນເປັນຫຼາຍໆວ່າແຈັກພອດຫວາ? ເອີ ຄວາມໝາຍມັນນະ ຄວາມໝາຍວ່າແຈັກພອດ. ຄວາມໝາຍວ່າແຈັກພອດ ເພາະວ່າ ເອີ ບໍ່ມີເດ້. ຫາຍາກ ຫາຍາກ. ແຕ່ມັນມີນັ້ນ ນັ່ງລົງໂລດ. ເອີ ມັນ ໂອ້ ໝ່ອງຫັ້ນຫຼາຍ ໆ ມັນຢູ່ໝ່ອງດຽວ ມັນຊິຢູ່ໝ່ອງດຽວເນາະ. ມັນຊິມາຢູ່ໝ່ອງດຽວນີ້ ມັນຫາງ່າຍ ເພາະມັນບໍ່ໄດ້ໄປປ່າເລິກ ມັນກໍມີຢູ່ນຳປ່າຫຍ້າ. ເອີ ປ່າຫຍ້າເບົາ ໆ ເອີ ຫາງ່າຍ ມັນອອກເປັນແຟມິລີຂອງມັນເນາະ. ໂອເຄ ໂອເຄ ຫາເຈີແລ້ວບໍ? ຫາເຈີແລ້ວບໍ? ແມ່ນ ນັ້ນເດ້. ໃສ ໂຕນີ້ບໍ່ໄດ້ກິນບໍ່ໄດ້ຫວາໂຕນັ້ນ? ບໍ່ ອັນນີ້ແມ່ນບໍ່ນີ້ນະ? ແມ່ນ. ດອກດຽວເທົ່ານີ້ຫວາ? ໂອ້ ແມ່ນເພິ່ນລະ ອັນເຫັດປວກແທ້ໆແລ້ວ. ເອີ ມັນມີໝູ່ມັນບໍ່? ມີບໍ່ໝູ່? ບໍ່ມີໝູ່ ມັນຄືອອກຜູ້ດຽວມັນ. ໂອ້ ໄດ້ອີກແລ້ວນະ. ໂອ້ ວິທີຊອກຕ້ອງໄດ້ພີໄປແບບນີ້ຕົວະຊິນີ້. ອັນແລກເກືອບນອນ. ພໍ່ສ່ຽວເຮົານີ້ໄດ້ທັງພາສາມົ້ງ ໄດ້ພາສາຂະມຸ. ພາສາລາວ ພາສາ ແນ່ ເຫັນບໍ່? ເອີ ຊົນເຜົ່າ. ເອີ ດີແລ້ວ ໂຕໄດ້ຫຼາຍພາສາ. ອຳອາ ອຳອາເມືອຕິ ຢາຊອກຕິ. ເອີ ໝາຍຄວາມວ່າບໍ່ມີເຫັດຫວາ? ຫາເຫັດບໍ່ເຫັນ. ເອີ No mushroom. ໂອ້. We cannot see mushroom. ໂອ້ ອັນນີ້ແປວ່າແປແລ້ວເນາະ. This time is the season for mushroom hunting. ເອົາ ເວົ້າພາສາມົ້ງເບິ່ງບາດນີ້. ນູນໍ ກູ ມູ ເຈເນ ເຈເຕົາເນ ເຈມົວເນ. ໂອເຄ ບາດນີ້ເວົ້າພາສາກຳບຸເຮົາບາດນີ້. ເອີ ສະກີ ຢໍ ເດືອງ ຕິ ອຳເບືອນຕິ. ເປັນພາສາກຳບຸນີ້ ອັນເດືອງຕິບໍ່ມີເຫັດ. ເອີ ຕິແມ່ນເຫັດ. ເອີ ເຫັດຕິ ໂອເຄ ເກັ່ງ ເກັ່ງ ເກັ່ງ. ເອົາ ພໍ້ອີກແລ້ວວ່າຊັ້ນເດ. ເປັນໃດຫົວໜ້າ? ເອີ ພໍ້ແລ້ວຫວາ? ຢູ່ໃສພໍ້ນັ້ນນະ? ນີ້ ຂ້ອຍພໍ້ນີ້ດອກໜຶ່ງ. ໄດ້ລະຮ່ອງໃຫຍ່ໆວະນີ້ບໍ? ເອີ ດອກ ພໍ້ດອກໜຶ່ງ. ເອີ ໃຫຍ່ເຕີບໂຕນີ້. ໂອ້ ຄືດຽວວ່າຊິຫຼາຍ ເບິດ ມີດອກດຽວເທົ່ານີ້ວະນີ້. ເບິ່ງຄັກໆລະຄືກັບອັນນ່າ ດຳນາ. ເອີ ແຕ່ເພິ່ນບໍ່ໄດ້ເພິ່ນດຳນາເດີ. ສູ້ໆ. ຄືດຳນາເຮັດໄຮ່ເນາະ. ເຂົາໄດ້ ທີ່ເຂົາໄດ້ ໄດ້ເຍອະຫວາ? ໂອ້ ໄດ້ເຍອະ. ໂອ້ ເອົາໄປທຳອະໄລກິນ? ທຳແກງ. ເອົາຢູ່ບໍ່ນີ້? ເອົາ. ເອີ ເອົາ. ເອີ ນີ້ກໍກິນໄດ້. ອັນນີ້ກິນໄດ້ ອັນບໍ່ເບື່ອ ກິນລະ. ກິນແລ້ວ. ຢາກຈູມ ບໍ່ເອົາ ບໍ່ເອົາແບບນີ້. ຕົວນັ້ນບໍ່ເອົາບໍ່ ຕົວນັ້ນ? ປາດເອົາເລີຍ. ໂອ້ຍ ພໍດີແກງ ພໍດີແກງ. ໂອ້ ໂອເຄ ໂອເຄ ມັນເປັນພວງຊະເນາະ. ໃຫຍ່ ໂອ້ ພໍດີ ຫຼາຍເດ້. ນີ້ເດ້ນີ້ ນ້ອຍໆ ເອົາແບບນີ້. ຕົວໃຫຍ່ມັນຫາບໍ່ໄດ້ ປ່ອຍໄວ້ຊະຕົວນັ້ນນະ. ລຽກນະ ມັດແບບນີ້. ໄດ້ແຈ່ວໜຶ່ງແລ້ວຕົວນະ. ແບບນີ້ແຫຼະ ພໍດີງາມ. ພໍດີງາມບໍ່ນີ້? ອ່ອນປາກດີ. ແຊບ. ໄດ້ດອກໜຶ່ງບໍ່? ຕົວໃຫຍ່ບໍ່? ດອກນ້ອຍໆ ສອງດອກ. ນັ້ນແຫຼະ ຖ້າມັນມີຕົວນັ້ນ. ນ້ອຍໆ ສອງດອກ. ອັນນີ້ແມ່ນມາເກັບເຫັດ ຫຼືວ່າມາໂຣແມນຕິກກັນນີ້ນະ? ໂອ້ຍ ມາຈີບສາວ. ມາຈີບສາວຫວາ? ຈີບສາວໄດ້ຊອກເຫັດ. ອັນນີ້ມັນມາໂຣແມນຕິກກັນໄດ໋ນີ້ ມັນເມື່ອຍຫຼາຍແລ້ວນັ່ງຢູ່ນີ້ຫວາ? ໄດ້ອັນນັ້ນເຫັດໜ້ອຍໜຶ່ງ. ໄດ້ເຫັດໜ້ອຍໜຶ່ງ. ເອົາໄປແກງມື້ແລງ. ແກງມື້ແລງ ເພາະມັນນັ້ນນະ still early. Still early. Still early. Still early ເນາະ ແປວ່າ ບໍ່ທັນຮອດຍາມແທ້ໆ. ອາທິດໜ້າອາດຈະຫຼາຍ. ອາທິດໜ້າອາດຈະໄດ້. ຝົນໃສ່ມັນນະ. ຢູ່ອາລາສກາ ຢູ່ອາລາສກາເຮົານີ້ ມັນເປັນເລື່ອງປົກກະຕິທີ່ວ່າຍາມນີ້ມາເກັບເຫັດ. ຍາມນີ້ນີ້ຕ້ອງໄປເກັບເຫັດ. ເກັບລີ້ນເກັບຫົວໄປແມ່ນບໍ່? ມັນມີແຕ່ລະລະດູເນາະ. ແຕ່ລະລະດູ ລະດູເກັບເຫັດ. ລະດູຕຶກປາມັນກາຍແລ້ວ. ບາງເທື່ອກໍໄດ້ຫຼາຍ ບາງເທື່ອກໍໄດ້ໜ້ອຍເກັບເຫັດ. ອັນນີ້ມາມ່ວນມາຊື່ນສຸດໆຕົວະ ຕາມ. ມາມ່ວນມາຊື່ນ. ບັດນີ້ເຮົາຊິໄປທາງໃດອີກບັດນີ້? ໄປທາງໃດອີກ? ໄປຍ້າຍໝ່ອງໃໝ່ບໍ່? ໄປພຸ້ນແລ້ວ. ທາງໜ້າພຸ້ນແຫຼະເນາະ. ໄປຍ້າຍໝ່ອງໃໝ່ ໄປເກັບ ປ່ຽນໝ່ອງໃໝ່ຊະ ແລ້ວເຮົາກໍໄດ້ຫຼາຍເຕີບແລ້ວ. ເຄື່ອງມືຫາ ອັນນີ້ແມ່ນ ເຮົາຕ້ອງມີຕົວນີ້ມາຫາເຫັດ ຈົ່ງໄດ້ຂວດມັນ. ໂອເຄ ໄປ. ອັນນີ້ໄດ້ບາງຢ່າງນີ້ຫວາ? ມຶງໄດ້ເມື່ອກີ້. ນີ້ ຈຸ່ມໆນີ້ແຊບເດ້ນີ້ເນາະ. ຈຸ່ມແຊບ. ໄດ້ແລ້ວບໍ່? ເອົາເບິ່ງດູ ເບິ່ງດູ ຫຼາຍບໍ່? ໃສ່ ໃສ່ ໃສ່. ດອກງາມໆເລີຍນະ. ນີ້ກຳລັງຂຶ້ນເບິ່ງແດ່ນີ້. ບໍ່ ໃຫ້ເຂົາມາເອົາໄດ້ນີ້ ນີ້ກຳລັງຂາວໆ. ໂອ້ ເຮົາ ຄັນເຮົາບໍ່ເອົາມັນຊິໄດ້ນ້ອຍ. ນີ້ມັນໜ້ອຍ ຕົວນີ້ເຮົາ ເຫັນບໍ່ນີ້? ເຮົາປ່ອຍໄວ້ເນາະ. ປ່ອຍໄວ້ໃຫ້ ນີ້ແບ່ງກັນກິນເອົາ. ປ່ອຍໄວ້ຊະ. ແມ່ນ. ຜູ້ໃດມາກໍເອົາໄປ. ຜູ້ໃດມາກໍມາເອົາໄປ. ຂອງຟຣີ ແບ່ງກັນກິນ. ຖືກຕ້ອງ ຖືກຕ້ອງ. ເຈີແລ້ວວະນີ້. ນີ້ໆ ເຫັດເດ້ນີ້ ກໍເຫັດເດ້ນີ້. ໂອ້ ນີ້. ໂອ້ ເປັນແນວນີ້ເນາະ. ເຫັດຂ້ອຍອ້າຍ. ງາມບໍ່? ງາມ ງາມ. ກຳລັງຈຸ່ມພໍແກງເລີຍນີ້. ພໍແກງ ແກງແຊບບໍ່? ອະລ່ອຍ. ອະລ່ອຍອີ່ຫຼີ. ມື້ແລງແກງຮ້ອນໆເນາະ. ເຈົ້າກໍເປີດແຖວນີ້ອ້າຍ ເຈົ້າຊິໄດ້ແຈັກພອດ. ແຈັກພອດຫວາ? ນ້ອຍໆ ກໍນ້ອຍໆ ຖ້າເປັນໃຈແຈັກພອດ ເຈົ້າບໍ່ຕ້ອງໄປໃສແລ້ວ ຄູ່ດຽວ. ເຂົາຮ້ອງແຈັກພອດ ຄູ່ດຽວແຈັກພອດມີຫວາ? ໂອ້ຍ ສີ່ຄູ່ພຸ້ນໝ່ອງນີ້. ຫວາ? ເປັນໄງ? ໄມ່ມີອະໄລເລີຍ. ເຈີແຕ່ຂີ້ໄອ້ເນີ້ຍ ຂີ້ມູສບໍ່? ຕົວມູສ. ໃຄຕົວບໍ່ເຈີຂີ້ຢ່າງອື່ນ. ຕົວມູສມັນຫຼາຍ ຕົວມູສ ຕົວຄືມ້າກໍ ໂອ້ ເຈີອີກແລ້ວ ເຈີແລ້ວ ເຈີແລ້ວ. ໂອ້ ມອງໜ້າ ມອງໜ້າ. ໂອ້ ມອງໜ້າ. ໂອ້ ມັນເປັນແບບນີ້ ມັນເປັນຢ່າງນີ້ຫວານີ້. ໂອ້ ໂອ້ ເພິ່ນໄດ້ເກືອບເຕັມຖົງແລ້ວເດ້ນີ້. ເອົາເຕັມຖົງເລີຍ ເອົາເຕັມຖົງ ເຕັມຖົງ. ໄດ້ຫຼາຍ. ຕົວນີ້ພໍດີກິນເນາະ. ແຖວນີ້ເຍີະ ແຖວນີ້ເຍີະ ເຍີະ. ພໍອີກແລ້ວຫວາ? ນີ້ກໍຄືວິທີການຊີວິດແບບໜຶ່ງຂອງພີ່ນ້ອງລາວໄທເຮົາຢູ່ອາລາສກາ ຄົນຫາເຫັດ. ໝີມານອນຢູ່ນີ້ຫວາ? ໂອ້ ມັນບໍ່ໄດ້ມາ. ອັນນີ້ແມ່ນໝ່ອງໝີນອນຊັ້ນເດ້ ເພິ່ນວ່າ. ໂອ້ ເຮົາບໍ່ຢາກໄປເດ້ນີ້. ເຈົ້າຮ້ອງແມ່ນຫຍັງ? ຮ້ອງຫຍັງໂອ້ເມື່ອກີ້ນີ້ນະ? ດັງໆ ມັນຊິບໍ່ມາ. ບໍ່ໃຫ້ໝີມາໃກ້ຫວາ? ເຄາະກະແປງເຄາະຫຍັງໄປ ແລ້ວມັນຈະແລ່ນໜີ. ຖ້າເຮົາງຽບນະ ມັນຊິມາຫາເຮົາ. ມັນຊິມາຫາເຮົາ. ເຮົາຕ້ອງສຽງດັງໆ. ອີກແລ້ວ. ໂອ້ ດັງໂຄກໆເນາະ. ນີ້. ໂອ້ ໃຊ່ ນັ້ນໄງ. ນ້ອງສາວເພິ່ນພໍດີເດ້ ເພິ່ນນີ້ຕາເພິ່ນດີເດ້. ຄົນຫາເຫັດ ຄົນຫາເຫັດໂດຍສະເພາະ. ນີ້ ອັນນີ້ ຄົນຫາເຫັດໂດຍສະເພາະ. ເອົາໄປລ້ຽງຢູ່ບ້ານບໍ່ໄດ້ ໃຫ້ມັນໃຫຍ່ກວ່າ. ຮະ? ເອົາເມືອບ້ານແລ້ວໄປລ້ຽງຢູ່ບ້ານເດ້. ມັນໄມ່ຂຶ້ນຄ່ະ. ມັນໄມ່ຂຶ້ນຫວາ? ໄມ່ຂຶ້ນ. ໂອ້ຍ ມັນກໍ ຄົນລອງເອົາໄປແລ້ວ ຖ້າເປັນໝ່ອງມັນກໍຂຶ້ນຢູ່ນີ້. ຫວາ? ນີ້ ແມ່ນບໍ່? ໂອ້ ເອົາ ຫ້ອງ ໂອ້ ໃຫຍ່ໆ ອອກນີ້ເຍອະເລີຍໂຕ ໃຫຍ່ເລີຍເນາະ. ຕັດ ຕັດ. ນີ້ພີ່ໃໝ່ ພຸ້ນນະ. ເອົາແລ້ວ ນ້ອງສາວເຂົາໄດ້ແລ້ວ ມັນດອກຕຸ່ມໆ ງາມໆ ຕິລະ. ໄປເລື່ອງໝີເບິ່ງດູ ເຈີໝີ. ຂ້ອຍກໍກົ້ມຫາເຫັດນີ້ແຫຼະ ຂ້ອຍກົ້ມມາກົ້ມມາ ຂ້ອຍກໍຫາຢູ່ເທິງຕົ້ນໄມ້ ຕົວສີນ້ຳຕານລູກມັນ. ຫວາ? ໂອ້ຍ ເຂົາວ່າບໍ່ໃຫ້ແລ່ນ ຂ້ອຍນັ້ນແລ່ນ ແລ່ນຢ້ານໝີ. ຢ້ານແຮງ. ຂ້ອຍຢ້ານຫຼາຍ ຂ້ອຍຢ້ານບໍ່ໄດ້ ຢູ່ບໍ່ໄດ້ແລ້ວຂ້ອຍ. ເປັນຈັ່ງໃດ? ຫົວເຂົ່າ ຫົວເຂົ່າລອຍຫວາ? ບໍ່. ເຮົາຂຶ້ນພູໄດ້ນີ້ເນາະ. ເກັບເຫັດນີ້ມ່ວນຢູ່ຫວາ? ວ່າມ່ວນກໍມ່ວນແມ່ນບໍ່? ກໍມ່ວນແລ້ວບໍ່ ໄດ້ໄປເອັກເຊີໄຊເນາະ ມີແຮງເຕີບ. ຈຸດໜັກກໍແມ່ນເອັກເຊີໄຊ. ເຮົາຊິໄປທາງໃດບາດນີ້? ຊິກັບບໍ່ ຫຼືວ່າຄ່ອຍຂີ່ລົດ? ເອົາໄປ ກັບກໍໄດ້. ເພາະວ່າມັນ ຄ່ຳແລ້ວເນາະ. ມີແນວ ມີແຮງຫຼາຍ ມີແຮງຫຼາຍ. ໄດ້ຍ່າງເນາະ ໄດ້ຍ່າງ ໄດ້ຂຶ້ນພູມື້ນີ້. ມີແຮງເດ້. ເກັບເຫັດ ຫາຍາກເດ້ ໂອກາດຈະໄດ້ຍ່າງແບບນີ້. ເຫັດກໍພໍໄດ້ກິນຢູ່ເນາະ ຊິວ່າກໍໄດ້ເຫັດເນາະ. ກະໄດ້ພໍໄດ້ຢູ່ໄດ້ກິນໄດ້ແກງແຫຼະ. ມື້ແລງຊິແກງໃຫ້ສ່ຽວກິນລອງເບິ່ງ. ເຮົາມານີ້ກະໄກເຕີບ ຈາກແອງໂກເຣຈມາປະມານ 2 ຊົ່ວໂມງເນາະ 2 ຊົ່ວໂມງ 2 ຊົ່ວໂມງປາຍ. ຢູ່ອັນແອງໂກເຣຈໄປຮອດວັດສະລານີ້ ໄມທີ 30 ໄມ 45. ປະມານນັ້ນແຫຼະ. ມື້ນີ້ເຮົາກໍມາເຫັນພູຜາປ່າໄມ້ ເຫັນປ່າຫຍ້າ ແລ້ວກໍໄດ້ມາກິນເຂົ້າຊຸມກັນຍາມມື້ເຊົ້າ ແລ້ວກໍໄດ້ເກັບເຫັດບໍ່? ເກັບເຫັດແລ້ວເຫັນປ່ານັ້ນປ່ານີ້ ກໍຫຼາຍຢ່າງ. ເຫັນໝູ່ເຫັນຄູ່ ອາຈານ ມີອາຈານມາສັນເຂົ້າພ້ອມ ແລ້ວກໍມີ ອາຈານມາຊອກເຫັດ ສັນເຂົ້າ. ກໍຖືວ່າອາຈານເພິ່ນມາເອັກເຊີໄຊຄືກັນ. ມາອອກ ເພາະວ່າຢູ່ວັດ ອອກກຳລັງກາຍ ເມື່ອຍເດ້. ແມ່ນໆໆ ກໍເຮົາກໍໄດ້ພໍຢູ່ພໍກິນແລ້ວຕອນນີ້ເນາະ. ກໍອັນນີ້ເປັນວິຖີຊີວິດໜຶ່ງຂອງ ຄົນອາລາສກາ. ຕ້ອງໄດ້ມີ ຕ້ອງໄດ້ມີ. ອັນນີ້ນະ ອາເມລິກາ. ມ່ວນບໍ່? ຖືວ່າມ່ວນ ຖືວ່າມ່ວນ. ນີ້ເປັນວັນເສົາວັນອາທິດ ກໍອາກາດກໍດີຫຼາຍເນາະ. ບັດນີ້ກໍເຮົາກໍຊິໄດ້ປິດຄລິບໄວ້ເດີ ບັດນີ້ເດີ. ກໍຂອບໃຈທີ່ວ່າພີ່ນ້ອງໝູ່ຄູ່ເຂົ້າມາຕິດຕາມວິດີໂອຂອງເຮົາເດີ. ສະບາຍດີ. ເອົາ ຢູ່ດີມີແຮງເດີ ຢູ່ດີມີແຮງ ທຸກໆຄົນ ຜູ້ໃດຕິດຕາມໃຫ້ມີອາຍຸໝັ້ນຂວັນຍືນ. ຊ່ອງໂຕນີ້ກໍແມ່ນລຽບຮ້ອຍວ່າຊັ້ນ ເປີເຟັກ ພາສາອັງກິດກໍໄດ້. ໂອເຄເນາະ ເປີເຟັກຊັນນອລ. ໂອເຄເນາະ. ເອົາ ໂອເຄ ບາຍ.